ສະຫະພັນແມ່ຍິງສະຖາບັນການເມືອງການປົກຄອງແຫ່ງຊາດ ຈັດສຳມະນາຫົວຂໍ້ວິທະຍາສາດ ພາຍໃຕ້ຫົວຂໍ້ ວຽກງານແມ່ຍິງໃນນິພົນ ມາກ ອັງແກນ ເລນິນ ແລະ ໂຮຈິມິນ ເພື່ອສ້າງຂະບວນການ ເນື່ອງໃນໂອກາດວັນແມ່ຍິງສາກົນ 8 ມີນາ ຄົບຮອບ 115 ປີ ທີ່ຈະມາເຖິງນີ້. ພິທີດັ່ງກ່າວຈັດຂຶ້ນໃນຕອນເຊົ້າຂອງວັນທີ 6 ມີນາ 2025 ທີ່ສະຖາບັນການເມືອງການປົກຄອງແຫ່ງຊາດ ໂດຍການເປັນປະທານຂອງທ່ານນາງ ບຸນມີ ຈຸນລະຈັກ ຮອງຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ, ມີບັນດາອົງການຈັດຕັ້ງທີ່ກ່ຽວຂ້ອງ, ຄະນະ ແລະ ສະມາຊິກສະຫະພັນແມ່ຍິງສະຖາບັນການເມືອງການປົກຄອງແຫ່ງຊາດເຂົ້າຮ່ວມ. ກອງປະຊຸມສຳມະນາວິທະຍາສາດພາຍໃຕ້ຫົວຂໍ້ ວຽກງານແມ່ຍິງໃນນິພົນ ມາກ ອັງແກນ ເລນິນ ແລະ ໂຮຈິມິນ ແມ່ນເພື່ອເປັນການຢັ້ງຢືນເຖິງທິດສະດີຢູ່ໃນແຕ່ລະໄລຍະ ທີ່ໄດ້ມີການລົງເລິກເຂົ້າໃນວຽກງານແມ່ຍິງເວົ້າລວມ, ເວົ້າສະເພາະກໍແມ່ນໃນຂົງເຂດການເມືອງ, ວຽກງານເສດຖະກິດ, ວັດທະນະທຳສັງຄົມ ແລະ ບົດບາດຍິງຊາຍ, ເພື່ອສາມາດສ່ອງແສງໃຫ້ເຫັນເຖິງການນຳໃຊ້ທິດສະດີໝູນໃຊ້ເຂົ້າໃນພຶດຕິກຳຕົວຈິງ, ກໍຄືວຽກງານການຮຽນການສອນຢູ່ໃນທິດສະດີການເມືອງການປົກຄອງແຫ່ງຊາດ. ກອງປະຊຸມບັນດານັກວິທະຍາສາດໄດ້ນຳສະເໜີຜົນຂອງການຄົ້ນຄວ້າຂອງຕົນ ໂດຍຜ່ານການຮັບຜິດຊອບສູງ, ຍົກໃຫ້ເຫັນເຖິງເນື້ອໃນພື້ນຖານກ່ຽວກັບວຽກງານແມ່ຍິງໃນນິພົນ ມາກ ອັງແກນ, ວຽກງານແມ່ຍິງໃນນິພົນ ເລນິນ ແລະ ວຽກງານແມ່ຍິງໃນນິພົນ ໂຮຈິມິນ ແມ່ນໄດ້ມີການກຳເນີດເກີດຂຶ້ນໃນສະພາບແວດລ້ອມ ແລະ ຄວາມຮຽກຮ້ອງຕ້ອງການຕົວຈິງໃນພາລະກິດ ແລະ ການຕໍ່ສູ້ຕ້ານການກົດຂີ່ຂູດຮີດແຮງງານເພດຍິງຢູ່ໃນການຜະລິດຂອງທຶນນິຍົມ, ເພື່ອເປັນການສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍ ແລະ ຍົກສູງບົດບາດຂອງແມ່ຍິງໃນຄອບຄົວ, ໄດ້ຍົກໃຫ້ເຫັນເຖິງເນື້ອໃນຈິດໃຈທີ່ສຳຄັນຂອງແມ່ຍິງໃນນິພົນ ມາກ ອັງແກນ ເລນິນ ໂຮຈິມິນ ແລະ ສະພາບການໝູນໃຊ້ເຂົ້າໃນພຶດຕິກຳຕົວຈິງຂອງປະເທດເຮົາໃນໄລຍະທີ່ຜ່ານມາ. ກອງປະຊຸມສຳມະນາໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນທາງດ້ານທິດສະດີ ແລະ ພຶດຕິກຳ, ຈະເປັນການປະກອບສ່ວນສຳຄັນເຂົ້າໃນການເພີ່ມພູນຄູນສ້າງທິດສະດີພຶດຕິກຳ ເພື່ອເປັນພື້ນຖານທິດສະດີພຶດຕິກຳ ຮັບໃຊ້ໃນການປັບປຸງບູລະນະແນວທາງນະໂຍບາຍຂອງພັກລັດ, ກໍຄືວຽກງານການຮຽນການສອນຢູ່ໃນສະຖາບັນການເມືອງການປົກຄອງແຫ່ງຊາດ ກ່ຽວກັບວຽກງານແມ່ຍິງໃຫ້ສົມບູນຍິ່ງຂຶ້ນ.